ຍ້າຍທີ່ຍ້າຍບ່ອນໃຫ້ມັນ. ໂອ້ ໃຈເພິ່ນຊິນ້ອຍໃຈເນາະ. ຢ່າຟ້າວນ້ອຍໃຈເດີ ເຮົາຊິຫາທີ່ໃໝ່ໃຫ້ງາມໆກ່ອນ. ປູກໄວ້ຕາມແຄມຈັ່ງຊັ້ນເນາະ. ໂດຍ ຄັນບໍ່ໄດ້ປູກບ່ອນທີ່ໃໝ່ ເຂົາອະນາໄມແລ້ວ ເອົາມາຕັ້ງບ່ອນເກົ່າກໍໄດ້. ເອົາບ່ອນເກົ່າກໍໄດ້ເນາະ. ໂດຍ ຂໍແຕ່ວ່າ ເອົາໄປປູກບ່ອນອື່ນ ພໍເຮັດເຮືອນແລ້ວ ເຮົາກໍປູກແຖວນີ້ໄດ້ ພໍກິນ. ອັນກ້ວຍຫຍັງອັນນີ້ນະ? ເຮົາບໍ່ຮູ້ຈັກຊື່ ເຮົາຖາງແບບນີ້ໄປກ່ອນກໍໄດ້. ແຕ່ງໆເພິ່ນ. ໂດຍ. ເອົ້າ ຖາງເບິດແບບນີ້. ເຮີ້ຍ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະພີ່ນ້ອງເນາະ. ພ້ອມກັບໜ້າແດ່ໆ ລຳໆ ນີ້ແຫຼະພີ່ນ້ອງ ລຸຍວຽກລຸຍງານມາວ່າຊັ້ນ ປາດໂທ້ ໜ້າລຳຄຳຄຽດ ບໍ່ທົນກໍໄດ້ ອາກາດມັນຮ້ອນພີ່ນ້ອງເອີຍ. ເອົາ ກະຢ່າມັນດອກເນາະ ຂໍຢູ່ດີມີແຮງ ສ່ຳນັ້ນກໍພູມໃຈລະ ຕັ້ງບໍ່ທົນກໍໄດ້ ອາດຈະບໍ່ຂາວບໍ່ຫຼໍ່ຄືໝູ່ເນາະ ລຳຂີ້ດີຄືຕອງກາງໄຮ່ນີ້ກໍຢ່າມັນ ຂໍໃຫ້ຢູ່ດີມີແຮງ ມີເງິນຄຳໃຊ້ພໍ. ໄປ ດຽວເຂົ້າໄປຫາທາງນ້ອງປັອບອີກຮອບໜຶ່ງ ຈັກແມ່ນໄປເຮັດຫຍັງພີ່ນ້ອງ ໂກ້ງໂກ້ຍຢູ່ ຕຽມສະຖານທີ່ຄວາມພ້ອມບໍ່ພີ່ນ້ອງເນາະ. ພັນຈວດຈວດຢູ່ເດ້ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໂອ້ນ ພັນໂປະ ພັນໂປະຢູ່. ຫຍັງເນາະບາດນີ້ ກຳລັງກາກໂລດ. ເອົາ ມາເອົາຄືກັນ. ສະບາຍດີ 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 ສະບາຍດີແມ່. ມາແຕ່ທາງໃດ? ມາແຕ່ລວມ ມາແຕ່ລວມ. ໂດຍ ລວມແລ້ວລະບໍ່? ແລ້ວ ຮຽບຮ້ອຍເນາະ. ໂດຍ ຄັກແນ່ດີເນາະ ປອບເນາະ. ແຮງຫຼາຍຢູ່ເດ້. ໂອ້ ແຮງຫຼາຍ ແຮງຫຼາຍ ແຮງ ເບິ່ງໄດ໋ ຜ້າຮ້ອນເດີ. ແໜ້ນຢູ່ບໍ່? ໂອ້ ໃຊ່ເອີຍ ບໍ່ໄວ້ກິນໝາກມັນໄດ້ບໍ່? ຮະ? ບໍ່ໄວ້ກິນໝາກມັນໄດ້ບໍ່? ເອົ້າ ເຮົາກໍອະນາໄມເຜື່ອເດ້. ໂອ້ ຕຽມພ້ອມບໍ່ນີ້ນະ? ໂດຍ ຕາຍ ພີ່ນ້ອງເອີຍ ຄຳຈັ່ງຊັ້ນແລ້ວ ອ້າຍວ່າບໍ່ຫາເອົາລົດພອດມາປັບກໍໄດ້ເດ້ ຄຳວ່າ ປັບກໍໄດ້ ແຕ່ເຮົາຢາກອະນາໄມ ມັນເປັນສວນຂອງເຮົາ. ໂອ້ ອະນາໄມກ່ອນ ໃຫ້ມັນສະອາດສະອ້ານເນາະ. ໂດຍ. ໂອ້ ໂອເຄ ໂອເຄ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ອັນນີ້ນີ້ ກົກໝາກນັດບໍ່ ຫຼືວ່າ ໂດຍ ກົກໝາກເນ? ໝາກນັດ ໝາກນັດ. ໂດຍ. ເຊິ່ງຄ່ອນຂ້າງຈະແຕກຕ່າງກັນເດ້ພີ່ນ້ອງເອີຍ. ໝາກນັດນີ້ ໃບມັນນີ້ຊິມີໜາມນີ້ເນາະ. ໂດຍ. ແຕ່ວ່າໝາກເນນີ້ຊິບໍ່ມີໜາມ. ໝາກນັດ ໝາກນັດເນາະນີ້ເນາະ. ໂດຍ. ສົມໃຈຢູ່ເດ້ພີ່ນ້ອງເອີຍ. ໄກຢູ່ນີ້ນີ້. ໂດຍ. ເນາະ. ໂດຍ. ທຳຄວາມສະອາດກອງໄວ້ ຈຸກໃຜຈຸກມັນ. ໂດຍ. ທຳຄວາມສະອາດເຜື່ອ ເຜື່ອໄວ້. ໂດຍ ເຜື່ອໄວ້. ເອົ້າ ເຮີ້ຍ ສົມມຸດວ່າເພິ່ນປັບດິນປັບດອນນີ້ ອັນໝາກອັນນີ້ເຮົານີ້ເດ້ ສະເຫງົາມັນນີ້ ກົ້ນອອກໄປປູກບໍ່? ບໍ່ຍາກ ກົ້ນເອົາໄປປູກ ຍ້າຍທີ່ຍ້າຍບ່ອນໃຫ້ມັນ. ໂອ້ ໃຈເພິ່ນຊິນ້ອຍໃຈເນາະ. ຢ່າຟ້າວນ້ອຍໃຈເດີ ເຮົາຊິຫາທີ່ໃໝ່ໃຫ້ງາມໆກ່ອນ. ປູກໄວ້ຕາມແຄມຈັ່ງຊັ້ນເນາະ. ໂດຍ. ຄັນບໍ່ໄດ້ປູກບ່ອນທີ່ໃໝ່ ເຂົາອະນາໄມແລ້ວ ເອົາມາຕັ້ງບ່ອນເກົ່າກໍໄດ້. ເອົາບ່ອນເກົ່າກໍໄດ້ເນາະ. ໂດຍ. ຂໍແຕ່ວ່າໃນຊ່ວງຈະປັບດິນນີ້ແມ່ນຍົກອອກກ່ອນ. ຍົກອອກກ່ອນ. ຄັນບໍ່ຍົກລະ ຢ້ານເພິ່ນຊິຢຽບວ່າ. ໂອ້ຍ ເພິ່ນໄຖຖົມໂລດແລ້ວເຈົ້າ. ໂດຍ ທຳມະດາ. ພຸ້ນ ທຳມະດາຊະທີ່ໄໜລະພຸ້ນ. ເຕະນະ ພັດອອກເລີຍ. ຊິພັດຕົວນີ້. ໂອ້ຍ ມື້ນີ້ໝູ່ມາຫຼິ້ນນຳ. ໃຜ? ລ້ຽງ. ບໍ່? ໂດຍ. ໂອ້ ມາຫຼິ້ນກໍຖືເອົາມີດ ມາຫຼິ້ນກໍຖືເອົາມີດມານຳແຫຼະ. ແມ່ນ ຄັນບໍ່ມີມີດ ບໍ່ໃຫ້ມາຫຼິ້ນນຳໃດ. ໂອ້ ຖືມີດມານຳ ພໍໄດ້ຟັນຊ່ອຍກັນນີ້. ໂດຍ. ແມ່ນບໍ່ລະ? ໂດຍ. ໃສທາງແມ່ຕູ້ເພິ່ນຜູ້ ອັນຄົນໃດທີ່ເພິ່ນອັນນັ້ນ? ແມ່ນບໍ່ ແມ່ຕູ້ນັ້ນບໍ່? ບໍ່ແມ່ນ ອັນນັ້ນເປັນແມ່ຕູ້ ອໍ ເປັນຍ່າຂ້ອຍ ເປັນຍ່າເຈົ້າເອງ ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ກໍຖືວ່າທາງມັນແປນນັ້ນແຫຼະ ອະນາໄມ ໂດຍ ໄວ້ຖ້າຈັກໜ້ອຍ ໂດຍ ຕຽມຄວາມພ້ອມ ອັນນີ້ກໍໜໍ່ໄມ້ບົງບໍ່? ຂ້ອຍບໍ່ຮູ້ ໜໍ່ໄມ້ໄລ່ ເປັນໜໍ່ໄມ້ໄລ່ ໂດຍ ຊິໄດ້ປົບຊັ້ນເນາະ ພີ່ນ້ອງເອີຍ ໜໍ່ໄມ້ມັນໄລ່ເດ້ ໂດຍ ບໍ່ເອົາໄຟຈູດໂລດ ຫຶ? ວ່າໝ່ອງໃດມັນແຫ້ງແລ້ວກໍເຮົາກໍໄປຈູດໂລດແຫຼະ ຈູດມັນກໍບໍ່ໄດ້ລຸກ ບໍ່ລຸກບໍ່? ອອກຢູ່ບໍ່ໜໍ່ໄມ້ນະ? ໜໍ່ໄມ້ໂຕນີ້ເອົາໄວ້ກິນ ໜໍ່ໄມ້ຫຍັງນະ? ໜໍ່ໄມ້ແບບເຂົາປູກເອົາ ຂ້ອຍບໍ່ຮູ້ຈັກໜໍ່ໄມ້ຫຍັງ ໜໍ່ໄມ້ຈັງໄພບໍ່? ບໍ່ຮູ້ຊື່ ບໍ່ຮູ້ຊື່ ໂດຍ ໃຊ້ເພິ່ນນັ້ນ ຊຸມກັນຫຍັງ ຊຸມກັນຫຍັງຫັ້ນນະ? ຮະ? ວ່າແມ່ນຫຍັງ? ຄຸຍກັນເລື່ອງດິນນີ້ບໍ່? ເຂົາມາຄຸຍເລື່ອງຢາໃສ່ຕານີ້ ອໍ ນຶກວ່າຄຸຍເລື່ອງດິນ ໃຊ້ຢາໃນຕົ້ນໃດນະ? ຢາໃສ່ຕາ ບໍ່ ຢາຖາມ ກົກຫຍັງ? ນີ້ເຈັບຕາ ກໍເຈັບຕາ ໃຊ້ຢານະຢູ່ໃສ? ຖາມ ເຂົາຖາມແມ່ລາວ ອໍ ນ້ອງນັ່ງປັບ ນ້ອງຊາຍ ນ້ອງຊາຍເຈົ້າບໍ່? ໂດຍ ເອົາ ຜູ້ນີ້ບໍ່? ໂດຍ ວ່າຢູ່ ຄຸ້ນໆຢູ່ນະ ໂດຍ ແຕ່ສ່ວນຫຼາຍກໍບໍ່ຄ່ອຍເຫັນເນາະ ໂດຍ ສ່ວນຫຼາຍກໍບໍ່ຄ່ອຍເຫັນ ໄປເຮັດວຽກບໍ່? ບໍ່ໄດ້ໄປ ໂດຍ ເອົາ ດີແລ້ວ ດີແລ້ວເນາະ ໄດ້ພົບພໍ້ກັນ ແລ້ວກະອັນນີ້ກະກຽມໄວ້ ໂດຍ ພຸ້ນ ໄປເອົາອອກໂລດພຸ້ນ ແຄມຮົ້ວພຸ້ນນະ ບ່ອນໃດ? ພຸ້ນແລ້ວ ໝ່ອງແຄມຮົ້ວທີ່ເຈົ້າໃຫ້ມັນສະອາດສະອ້ານຫັ້ນແຫຼະ ໂດຍ ຍົກເວັ້ນບໍ່ຕົ້ນໝາກໝີ່ນີ້? ຍົກເວັ້ນເນາະ ໂດຍ ເອົາໄວ້ກິນໝາກມັນເນາະ ໂດຍ ອໍ ແຕ່ວ່າຊິເອົາອອກກໍແມ່ນຕົ້ນນີ້ບໍ່? ຕົ້ນຫຍັງອັນນີ້? ບໍ່ຮູ້ ຕົ້ນຫຍັງນີ້ນະ? ບໍ່ຮູ້ ກົມກະເສດ ໂອ້ ຄັກແລ້ວ ຕຳບັກຫຸ່ງປອບເອີຍ ຕຳໝາກກະເສກ ຮະ? ຕຳໝາກກະເສກ ອັນບໍ່ແມ່ນຕຳໝາກກະເສກ ອັນຕຳບັກຫຸ່ງ ຊິບອກວ່າມີໝາກກະເສກວ່າ ແມ່ນບໍ່? ໂອ້ ຄິດຮອດອະດີດບໍ່? ຮະ? ຄິດຮອດອະດີດບໍ່? ຖາງໄຮ່ຖາງສວນ ໂດຍ ໄດ້ໄປຖາງຢູ່ບໍ່? ໄປ ໄປຢູ່ ໂດຍ ໄປຖາງຢູ່ແບບບ່ອນເຂົາມັນມີອັນນັ້ນແບບໜໍ່ໄມ້ຫຍັງຫັ້ນ ແບບມັນໃຫຍ່ຈັ່ງຊີ້ນະ ຄືກັບເຮົາຢາກພາເຮັດເຮືອນ ເຮົາສັບເຮັດເຮືອນນະ ໂອ້ ຖາງລຸ້ນນັ້ນເລີຍ ໂດຍ ຕອນຂ້ອຍຍັງນ້ອຍ ຂ້ອຍຖາງບໍ່ເປັນ ແລ້ວແບບຂ້ອຍຖາງຈັ່ງຊີ້ ແລ້ວແບບໄມ້ຫັ້ນມັນຢາກລົ້ມຢູ່ໝ່ອງນີ້ ແລ້ວຂ້ອຍຖາງ ຂ້ອຍຢູ່ນີ້ ຄືຂົວຂ້ອຍກັບບາດຕີນຂ້ອຍນີ້ເບິດເລີຍ ທິດທາງໄມ້ມັນໄປບໍ່? ຫຼົບບໍ່ທັນບໍ່ ຫຼືວ່າແນວໃດ? ໂດຍ ຫຼົບບໍ່ທັນ ແບບຂ້ອຍຍັງບໍ່ເຄີຍເດ້ ຫາກໍໄປຄັ້ງແລກ ແລ້ວແບບຂ້ອຍກໍຖາງແບບນີ້ ແລ້ວກໍແບບຕໍ່ໆຢູ່ ໝູ່ແບບກໍບໍ່ທັນເບິ່ງ ແມ່ຂ້ອຍກັບຍ່າຂ້ອຍລະບໍ່ທັນເບິ່ງ ຂ້ອຍກໍຖາງໄປຖາງມາ ແລ້ວບັດນີ້ຖືກຂົວນີ້ກັບບາດຕີນຂ້ອຍນີ້ ມັນລົງມາທັບຊ້ຳບາດນີ້ ທັບ ໂອ້ຍ ຂ້ອຍຕົກໃຈ ຂ້ອຍຊິແລ່ນໜີ ແຕ່ແລ່ນບໍ່ທັນແລ້ວ ເພາະວ່າກໍມັນໃຫຍ່ເດ້ ອັນນີ້ແບບວ່າເຮົາກົ່ນອອກໄວ້ໄປປູກຕ່າງຫາກກໍ ໄດ້ ໄດ້ຄືກັນເດ້ນີ້ເນາະ ເກັບກ່ອນລູກມັນນີ້ ເຮົາຊິຖາງແບບນີ້ແລ້ວເອົາໄປປູກບ່ອນອື່ນ ພໍເຮັດເຮືອນແລ້ວເຮົາກໍປູກແຖວນີ້ໄດ້ ພໍກິນ ອັນກ້ວຍຫຍັງອັນນີ້ນະ? ເຮົາບໍ່ຮູ້ຈັກຊື່ ເຮົາຖາງແບບນີ້ໄປກ່ອນກໍໄດ້ ແຕ່ງໆເພິ່ນ ໂດຍ ເອົ້າ ຖາງເບິດແບບນີ້ ເຮີ້ຍ ເຮົາຈຶ່ງປູກ ຕັດ ເຮົາອັນນັ້ນເດ້ ຂຸດ ຂຸດ ຂຸດໜໍ່ໆມັນ ໂດຍ ໂອ້ ໄດ້ ອັນນີ້ກໍຄືກັນ ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍ ເນາະ ໂດຍ ຄັກແນ່ອີ່ຫຼີ ຈັບຄັກໆໄດ້ມີດຫຼຸດ ບໍ່ຫຼຸດ ອັນນີ້ມັນມີອັນນີ້ຢູ່ ມັນມີຕະປູ ເຂົາຕອກຕະປູໄວ້ເດ້ ເບິ່ງລູກກົກ ກົກດູ່ນະເປັນຂອງເຮົາຢູ່ບໍ່ນະ? ໂຕໃດ? ອັນຊີ້ອອກມານັ້ນ. ບໍ່ແມ່ນ. ໂອ້ ບໍ່ແມ່ນບໍ່? ໂດຍ. ຂອງເຂົາເຈົ້າບໍ່? ໂດຍ. ຂອງຕົງຂ້າມຫັ້ນ. ໂດຍ. ງາມັນເລອອກມາພີ້. ໂດຍ. ເອົາ ພີ່ນ້ອງເອີຍ ເປັນຫຍັງວ່າແນມມາເຫັນເຫັດຂະມຸກຂະມຸມຢູ່ ໂອ້ຍ ໂດຍ ເພິ່ນເຮັດໄປຈັ່ງໃດຊະດອກວ່າ. ໂດຍ. ເຂົ້າມາຊ່ວງແລງໆ ພີ່ນ້ອງເອີຍ ຈັ່ງບໍ່ຕົນກໍໄດ້. ໂດຍ. ກໍຖືວ່າບໍ່ໄດ້ໄປລວມ ແມ່ເຈົ້າໄປລວມ. ໂດຍ. ຖືວ່ານັ້ນແຫຼະເນາະ ລຽວຮຽບຮ້ອຍບາດນີ້. ໂດຍ. ໃນການລວມ ພີ່ນ້ອງ. ມີຢູ່ບໍ່ເຄືອຢານາງນະ? ເບິ່ງຊົງຊິມີເນາະ. ບໍ່ມີ. ເວົ້າເຖິງນະ ແຕ່ວ່າບໍ່ມີວ່າຊັ້ນ. ໂດຍ. ຖ້າວ່າປັບນີ້ກໍບໍ່ຫຼາຍພີ່ນ້ອງເອີຍ ປັບນີ້ນະ. ໂດຍ. ບໍ່ສູນເບິ່ງໜ້ອຍດຽວໜຶ່ງ ເພາະວ່າມັນນູນໜ້ອຍດຽວໜຶ່ງ. ໂດຍ. ເພາະວ່າຈຸດປະສົງຂອງນ້ອງເພິ່ນ ຖ້າວ່າປຸກນີ້ແມ່ນຢາກໄດ້ຢູ່ໝ່ອງນີ້ ໂດຍ ໝ່ອງເຮືອນໄຟນີ້ ແຕ່ມັນຊິບໍ່ຕິດບໍ່ລະ ກັບກົກໝາກມີ້ນີ້? ຮະ? ມັນຊິບໍ່ຕິດບໍ່ກັບກົກ? ຄັນເຮົາເອົາອອກອັນນີ້ກໍບໍ່ຕິດ. ບໍ່? ຕົ້ນໝາກມີ້ນີ້ເຮົາກໍຂວດເອົາ. ເຮັດແບບໃດ? ຕັດ ແຕ່ງກິ່ງມັນ. ໂດຍ. ຕອນລົງໃຫ້ມັນຕ່ຳໆບໍ່? ໂດຍ. ໂອ້ ຢ້ານວ່າເນາະ ຂະໜາດມັນນີ້ ຫ້ວຍ. ແລ້ວກໍເຮັດຢູ່ພຸ້ນ. ໃສ? ເຮັດ ອັນນີ້ເຮືອນນີ້ກໍເອົາອອກ. ໂຈມໄປທາງໃດບາດ? ທາງນີ້ເດ້ ອັນນີ້ໄມ້ນີ້ເຮົາກໍຕັດອອກ ແລ້ວກໍເຮັດ ຊ້ຳຊິເຮັດເຮືອນຫຼັງໜຶ່ງນະ. ບໍ່? ໂດຍ. ແປນບໍ່ໄດ້ໃນແຖວນີ້ເນາະ ປູກຜັກປູກຫຍ້າກໍແມ່ນສຳບາຍເລີຍນີ້. ໂດຍ. ລົງມາຮອດພີ້. ໂດຍ. ຊິແປນບໍ່ແລ້ວນີ້. ໂດຍ. ຄັກແຫຼະ ຄັກແຫຼະ ຖືວ່າອະນາໄມໄວ້ຖ້າ. ອະນາໄມຖ້າ. ທາງບໍ່ບຸນວັນປ່າເຂົ້າມາວ່າແນວໃດ? ບອກວ່າຄັນບໍ່ແມ່ນມື້ອື່ນກໍອາດຊິເປັນມື້ໜ້າກ່ອນກໍໄດ້. ແມ່ນບໍ່? ໂດຍ ແຕ່ກໍດີໃຈ. ແຕ່ຖ້າເປັນມື້ອື່ນກໍແຮ່ງດີໃຈ ເພາະວ່າແຮ່ງຢາກໄດ້ໄວ ແບບຢາກໄດ້ແບບເປັນດິນເປັນຊານຂອງເຮົາເອງ. ຢາກໃຫ້ມີຊື່. ໂດຍ ຢູ່ໃນອັນ ໂດຍ ກະດາດຫັ້ນ. ໂດຍ ແຕ່ວ່າເຖິງຊິໄດ້ຊ້າເຮົາກໍໄດ້ ແຕ່ວ່າດີໃຈ ຢາກໃຫ້ມື້ນັ້ນຫັ້ນຮອດໄວໆ ເພື່ອຊິໄດ້ເປັນເຈົ້າຂອງດິນ ແລ້ວກໍດີໃຈ ແບບເຮົາກະ ດຽວນີ້ຫັ້ນ ແຕ່ກີ້ກໍບໍ່ເຄີຍຄິດວ່າຊິໄດ້ ແບບກະບໍ່ຄ່ອຍແບບພາວະນາ ແບບບໍ່ໄດ້ກໍໄດ້ ແບບເຮົາກໍຢູ່ແບບນີ້ຊິນແລ້ວ. ວ່າປົກກະຕິ ແຕ່ດຽວນີ້ແບບ ມັນແບບ ມັນມີຂ່າວດີ ແລ້ວແບບທາງຜູ້ໃຫຍ່ເພິ່ນວ່າຊິຊ່ອຍ ແບບມີແລ້ວເດ້ ແບບຢາກຊື້ດິນມາໃຫ້ ແລ້ວແບບເຮົາກໍດີໃຈຕື່ນເຕັ້ນ ວ່າຊິເປັນຂອງເຮົາອີ່ຫຼີບໍ່. ແລ້ວກໍຢາກໃຫ້ມື້ນັ້ນຫັ້ນຮອດມາໄວໆ. ຢາກໃຫ້ມາຮອດໄວໆ ດີໃຈແຮງ. ຄັນເປັນໄປໄດ້ນີ້ ພໍຢາກດຶງຂີ້ຕາເວັນລົງຂຶ້ນໃໝ່ພຸ້ນແຫຼະເນາະ. ໂດຍ. ເອີຍ ອົດເອົາ ອົດເອົາ. ໂດຍ. ດຽວບໍ່ແນ່ ອາດຈະນັ່ງລົມກັນມື້ແລງນີ້. ແມ່ນບໍ່? ໂດຍ ດີໃຈ. ບ່າວຈັນ ບ່າວບຸນມາຮອດແລ້ວເດ້ ລຸງເຮີບກໍມາຮອດແລ້ວ. ໂດຍ ເຫັນຢູ່ ມາແລ້ວ. ເຂົ້າມາຢ້ຽມແລ້ວບໍ່? ໂດຍ ເຂົ້າມາແລ້ວ. ນັ້ນແຫຼະ ທາງບ່າວໄລນຳແດ່. ບ່າວໄລກໍເຂົ້າມາແລ້ວ. ມາແລ້ວບໍ່? ມາແລ້ວ. ນີ້ ນັ້ນແຫຼະ ຈັ່ງວ່າປຶກສາຫາລືກັນເບິ່ງກ່ອນ. ໂດຍ. ບໍ່ແນ່ ອາດຈະຕົກລົງກັນໄດ້ແຫຼະ. ຈັດໄປ. ບໍ່ແນ່ໄດ໋ເນາະ. ໂດຍ. ອີຫຍັງມັນຊິໄປແນ່ໄປນອນ. ໂດຍ. ອີຫຍັງມັນກໍເກີດຂຶ້ນໄດ້ເດ້. ໂດຍ. ເອົາເບິ່ງນຳກັນ. ໂດຍ. ອ້າຍຢາກຖາມນີ້ ໄປເບິ່ງດິນໝ່ອງນັ້ນປະ. ໄປ. ອັນພໍດີ ອັນນີ້ນະພີ່ນ້ອງເອີຍ ທາງບ່າວຕູນກໍເຫັນຢູ່ ກໍພໍດີວ່າຢາກຈະຖາມວ່າ ອັນນັ້ນນັ້ນ ເພິ່ນປັບໃນລາຄາເທົ່າໃດ? ອັນນັ້ນປັບດິນປັບດອນນະ. ແມ່ນ. ໂອ້ 2 ລ້ານພຸ້ນນະ. ຮະ? 2 ລ້ານ. 2 ລ້ານ? ໂດຍ. ຂ້ອຍບອກບ່ອນດິນຂ້ອຍນີ້ ເຂົາບອກວ່າ 3 ລ້ານ ຂ້ອຍບອກ ໂອ້ ຄືແພງແທ້. ປາດໂທ້. ອັນນີ້ບໍ່? ໂດຍ. ອາເຍາະໜ້ອຍດຽວນີ້. ໂດຍ. ເອົ້າ ເຮັດຫຍັງ? ເຮີ້ຍ ກິນໄດ້ບໍ່? ບໍ່ຮູ້. ຢ່າໄດ້ ເບື່ອເດ້ ເບື່ອເດ້ນ້ອງເອີຍ. ບໍ່. ໃສ່ເບິ່ງກ່ອນພີ່ນ້ອງເອີຍ. ທັນທັນ. ແຄ່ນີ້? ໂດຍ. ຈາກນີ້ບໍ່? ໂດຍ. ຈາກນີ້ລັນໄປຫັ້ນ? ໂດຍ 2 ລ້ານ. ຮອດຫາ ມານີ້. ໂດຍ. ຊິບໍ່ຂ້າກັນຕາຍເລີຍຕິ? ເທົ່າໃດນີ້ພີ່ນ້ອງ? ຮອດບໍ່ 10 ແມັດຄູນ 10 ແມັດອັນນີ້ນະ? ບໍ່ຮອດຕິ ເນາະ. ກະຄືຊິຮອດຢູ່ ແຕ່ກະເຄິ່ງໜຶ່ງ. 2 ລ້ານ ເພິ່ນເອົາຫັ້ນໃດ. ຂ້ອຍກໍເລີຍບອກວ່າຊິບໍ່ຂ້າຂ້ອຍຕາຍເລີຍຕິ ວອນຂ້ອຍ ອັນກໍບອກວ່າຊິເອົາ 3 ລ້ານ. ອັນລົດຢູ່ໃສເພິ່ນປັບຫັ້ນ? ບໍ່ຮູ້ ທາງນ້າບ່າວເປັນຄົນໂທມາໃຫ້ປັບດິນບ່ອນນີ້. ເພາະວ່າເຂົາມາບອກນ້າບ່າວຂ້ອຍເດ້ ວ່າເຂົາຢາກປັບດິນ ແລ້ວຖາມນ້າບ່າວວ່າມີລົດບໍ່ ແລ້ວກໍນ້າບ່າວຂ້ອຍກໍໂທຫາລົດເພິ່ນເບິ່ງ. ເພິ່ນເລີຍໂທຫາໃຫ້. ໂດຍ ໂທຫາໃຫ້ລົດແບບ ແລ້ວທີນີ້ເພິ່ນກໍບອກວ່າຍັງຢູ່ ແລ້ວເພິ່ນກໍມາເຮັດໃຫ້. ລັນເອົາດິນໝ່ອງນີ້ໄປ ຂຶ້ນໄປໄວ້ຫັ້ນ. ໂດຍ. ເວົ້າງ່າຍໆກໍແປງໝ່ອງນີ້ນະໃຫ້ມັນພຽງເນາະ. ໂດຍ. ໃຫ້ມັນພຽງກັບມັນດິນໂຕນີ້. ໂດຍ. ເຈົ້າຂອງເຮືອນຫຼັງນີ້ບໍ່? ໂດຍ. ຫຼັງໃຫຍ່ເນາະ ເນາະ. ໂອ້ ໃຫຍ່ ງາມ ງາມບໍ່ດີແຮງນີ້. ເບິດຈັກລ້ານເດ້ນີ້? ຫຼາຍເຕີບ. ໂອ້ໂຫ ບໍ່ຮູ້ຄືກັນ. ຄ່າສ້າງກໍ 30 ລ້ານແລ້ວ. ສະເພາະຄ່າສ້າງເຮັດເຮືອນຫຼັງນີ້ແມ່ນບໍ່? ໂດຍ. ໂຕ ໃຫຍ່ອີ່ຫຼີພີ່ນ້ອງເອີຍ. ຫ້ອງ ໂດຍ ແຕ່ວ່າຫ້ອງແຕ່ລະຫ້ອງນີ້ຍື່ນ ຫ້ອງກວ້າງ. ໂດຍ. ເສົາຈັກຕົ້ນນີ້? ຝັ່ງນີ້ສີ່ ແລ້ວຝັ່ງນີ້ສີ່ ພໍດີເປັນ 12. 12 ເສົາ. ໂດຍ 12 ເສົາ. ແຕ່ວ່າໃຫຍ່. ໂດຍ. ໃຫຍ່ແຮງພີ່ນ້ອງເອີຍ. ໂດຍ. ແຖມແອ້ມຜາເປັນຜາໄມ້ພ້ອມເດ້ນີ້. ໂດຍ. ມັນແພງກໍບໍ່ແປກດອກຄ່າສ້າງກະ. ໂດຍ. ເພາະວ່າໜຶ່ງມັນເສຍເວລາໃນກົບໄມ້. ໂດຍ. ກົບໄມ້ກົບຫຍັງຫັ້ນເດ້ພີ່ນ້ອງເອີຍ. ໂດຍ. ບໍ່ແມ່ນວ່າໃຊ້ໄມ້ຜາໄມ້ໂຊລາເນາະ. ໂດຍ. ມີແຕ່ໄມ້ແປ້ນນີ້ຢ່າງດີເລີຍ. ໂດຍ. ໂອ້ ບໍ່ຕູນສັງເກດເບິ່ງພີ່ນ້ອງເອີຍ ມີແບບຊີ້ນຳບໍ່ຊະ? ຮະ? ແຜ່ນອາລູຊິງທີ່ເພິ່ນຢຽບເປັນຮ່ອງຄ້າຍໆກະເບື້ອງນີ້ເດ້. ອັນນີ້ບໍ່? ເອີ. ໄມ້ ເປັນລົມ. ບໍ່ແມ່ນ ແຜ່ນສັງກະສີ ແຜ່ນອາລູຊິງອັນນີ້ລະ. ອໍ ສັງກະສີເຮັດເປັນຄືກະເບື້ອງຫັ້ນນະ. ເອີ. ອໍ ມີນຳຄືກັນເນາະ. ມີ. ໂອ້ ງາມບໍ່ໄປຊິ? ງາມ. ຄັກບໍ່? ງາມແຮງເລີຍ. ເອີ ບໍ່ຕູນກໍນຶກວ່າກະເບື້ອງເດ້ພີ່ນ້ອງ. ບໍ່ແມ່ນ ເບິ່ງຄັກໆ ເປັນສັງກະສີ ແຕ່ເຂົາຊິຢຽບຄືກັບກະເບື້ອງ. ຄ້າຍໆເນາະ. ໂດຍ. ໂອ້ ເກັ່ງເດ້ ຍອມຮັບຢູ່ພີ່ນ້ອງ. ໂດຍ. ເອົາ ເບິ່ງໄວ້ເປັນບຸນ ເບິ່ງໄວ້ເປັນບຸນຕາຫຼາຍ. ໂດຍ. ແງນໆເບິ່ງ ແງນແຍງເບິ່ງຫັ້ນແຫຼະ. ແຕ່ເບິ່ງກະດີໃຈແລ້ວ. ແຍງແລ້ວວ່າຕິ. ໂດຍ. ເອີ. ມີປະຕູຫົກບານ. ໂອ້ ເບິ່ງນີ້ມີຫົກບານ. ໄດ້ແຕ່ເບິ່ງ ໄດ້ແຕ່ເບິ່ງ ເບິ່ງໄວ້ກໍດີໃຈແລ້ວເນາະ. ໂດຍ. ເອົາ ອົດເອົາເຮີ້ຍເນາະ ຖ້າບຸນຮອດຈອດເຖິງກໍຊິໄດ້ເຮືອນງາມຄືເພິ່ນຢູ່ດອກ. ໂດຍ. ເນາະ. ກໍຂໍໃຫ້ມັນໄດ້ເດີ. ເອີ ຂໍໃຫ້ບຸນຮອດ ບຸນຮອດຈອດເຖິງເນາະ. ໂດຍ. ພາວະນາແຫຼະ ທາງອ້າຍກໍໄດ້. ໂດຍ. ຊິໄດ້ນອນຄັກໆຈັບເຈືອເນາະ. ໄປເບິ່ງທາງໜ້າມັນເລີຍປະ. ໄປ. ເອີ ຄືຈັ່ງວ່າຫຼັງໃຫຍ່ຄັກແທ້ນີ້ພີ່ນ້ອງເອີຍ. ຄ່າສ້າງ 30 ລ້ານເດ້ຕິ. ໂດຍ. ງາມບໍ່ ອັນຊົງນີ້ກະ? ງາມ. ງາມບໍ່? ຊົງອັນນີ້ຫັ້ນ ຂ້ອຍເຄີຍເຫັນຢູ່ໃນແຕ່ໂທລະສັບ. ເອີ. ເປັນເຮືອນພໍ່ບ້ານບໍ່? ໜັງຊ່ອງ 7 ນະ. ບໍ່? ເປັນເຮືອນຂອງນາຍບ້ານ. ເອີ ຊິເປັນແບບນີ້ ເຫັນບໍ່? ເຮົາສັງເກດດູດີໆກະແບບນີ້ເລີຍ ເຮືອນນາຍບ້ານນະ. ໂອ້ ບານປະຕູແລ້ວເນາະ ມື້ນີ້ ງາມ. ເອີ ບານຄືຊິຫຼາຍລ້ານເຕີບຢູ່ເບິ່ງນີ້. ດີບໍ່ດີ 7 ລ້ານປາຍ 8 ລ້ານພຸ້ນ ເນາະ. ເພາະວ່າໃນຮ້ານຂ້ອຍກໍມີ. ມີບໍ່? ໂດຍ ໃນຮ້ານຂ້ອຍຂາຍເຄື່ອງຫັ້ນ. ໂອ້ ເພິ່ນຊິຮູ້ດີດອກເນາະ ເພິ່ນຂາຍອຸປະກອນເນາະ. ໂດຍ. ແມ່ນແລ້ວຊັ້ນ. ພຸ້ນລະ ເວລາໄດ້ເຮັດເຮືອນເຮັດຊານກໍພໍຊິໄດ້ໄປ ຖາມໄດ້. ເອີ ອຸດໜູນ. ໂດຍ ອຸດໜູນຊ່ອຍ ຊ່ອຍທາງເຈ້ເຈົ້າ. ໂດຍ. ເນາະ. ໂດຍ. ມີຫຍັງແດ່ເພິ່ນຂາຍໃນຮ້ານ? ໄມ້ຕອກຂອກຕາ ປູນ ມີຫຍັງ? ມີປູນ ປູນຂຽວ ປູນແດງ ມີຄົບ ແລ້ວກະບານພັບປະຕູ ແລ້ວກະໂຕລັອກ ແລ້ວກະຂ້ອຍກໍບໍ່ຄ່ອຍເຂົ້າໃຈນຳແດ່ ແລ້ວກະມີບານວົງ ຄົບເລີຍ. ໂດຍ ວົງກົບ ແລ້ວກະວົງອ່ຽມນຳມີ. ອຸປະກອນກໍ່ສ້າງນີ້ນະ ວ່າແລ້ວກັນເນາະ. ໂດຍ ເຮັດເຮືອນເຮັດຊານ ແຜ່ນລຽບ ຫຼືວ່າເປັນສັງກະສີ ຫຼືວ່າແບບເປັນ ເຂົາເອີ້ນວ່າແນວໃດ ແບບ ຂ້ອຍບໍ່ຮູ້ເອີ້ນນະ ແບບເຂົາໃສ່ຢູ່ໃນເຮືອນກໍ່ຫັ້ນ. ເປັນອີ່ຫຍັງອະ? ໃຈໃນເຮືອນກໍ່. ຂ້ອຍລືມ ກະໂຫຼບໍ່? ແມ່ນ ເປັນກະໂຫຼ. ໂອ້ ມີເບິດກະໂຫຼ ແບບໃດມີແຕ່ສັ່ງເອົາ. ເຫັນບໍ່ມີກໍບໍ່ຮູ້ຄືກັນ ຖາມເບິ່ງ ເພິ່ນຊິສັ່ງໃຫ້ຢູ່ດອກ. ຫຼາຍຢູ່ໄດ໋ຊັ້ນເນາະ. ໂດຍ. ຫາກແຕ່ຊອນໄມ້ພີ່ນ້ອງເອີຍນີ້. ໂດຍ ແລ້ວກະສີ ໄມ້ແບບນີ້ກໍມີ ໄມ້ແປ້ນກໍມີ ໄມ້ສາລາມີຄົບ ມີແບບລຸ້ນນ້ອຍລຸ້ນໃຫຍ່ ຫຼືວ່າລຸ້ນໜາສຸດກໍມີ. ສາກກະເບືອຢັນເລືອດລົບ. ຫຶ? ສາກກະເບືອຢັນເລືອດລົບຢູ່ຫວາ? ມັນເປັນອີ່ຫຍັງ? ເອົາ ມີຄົບວົງຈອນທຸກຢ່າງ. ສາກກະເບືອຢັນເລືອດລົບແຫຼະ. ເຂົາເອີ້ນແບບນີ້ບໍ່? ເອີ ເຮົາມີຄົບເບິດເດ້. ໂດຍ. ເຮົາຢາກໄດ້ ເຮົາໄປຫາເຂົ້າຢູ່ຫັ້ນໝ່ອງດຽວຫັ້ນຈົບ. ໂດຍ ຈົບເບິດ. ປະມານນັ້ນ. ໂດຍ. ຫາກແຕ່ວ່າໄມ້ໂນ້ຍເນາະ ປໍ ຈັກແມັດເລີຍນີ້ ມີແຕ່ງາມໆ. ຕົວນີ້ບໍ່? ຕົວນີ້ໜ້າຊິເປັນ 6 ແມັດ. ແມ່ນບໍ່? ໂດຍ ບາງເທື່ອກໍ 6 ແມັດປາຍ. ອ້າຍວ່າກວ່າໄດ້ 6 ແມັດເສັ້ນນີ້ນະ. ຮອດນະ ເພາະວ່າຂ້ອຍເຫັນຢູ່ໃນຮ້ານ. ອັນນີ້ໄດ໋ ເບິ່ງ ໂດຍ ຄວາມຍາວມັນ ປຸ ປຸ 5 ແມັດກໍໄດ້ແລ້ວສ່ຳນີ້. 6 ແມັດເນາະ. 6 ແມັດ 6 ແມັດ ຫຼື 7 ແມັດ ປະມານນີ້ເນາະ. 6 ແມັດ. ຖືກແລ້ວ. ໂອ້ ເພິ່ນມີຄວາມຮູ້ໃນການຂາຍເດ້ພີ່ນ້ອງເອີຍ. ອາດຊິບໍ່ຮູ້ກໍບໍ່ຈັກ. ນີ້ພີ່ນ້ອງເອີຍ ບ່າວຕູນເບິ່ງນັ້ນ ທີແລກວ່າ ເປັນກະເບື້ອງ ເປັນກະເບື້ອງ ແຕ່ວ່າມັນບໍ່ແມ່ນນີ້ ເປັນສັງກະສີໂຕໜາ. ເອີ ແຜ່ນອາລູຊິງ ແຕ່ວ່າເປັນໂຕໜາຫັ້ນເນາະ. ໂດຍ. ເອີ ນີ້ເບິ່ງແດ່ເພິ່ນຢຽບນະ. ໂດຍ ເຂົາຊິເຮັດແບບເປັນລວດລາຍ. ສັງກະສີມັນບ້ຽວໄດ້ຫຼາຍ. ບໍ່ໄດ້ ຊິໄປເຕະມັນ ຕີນເຮົານີ້ແຫຼະຊິໄປກ່ອນ. ໂອ້ ຈັກວ່ານີ້ແຫຼະເນາະ. ໂດຍ. ຢ່າໄປເຕະມັນຊະ. ງາມພີ່ນ້ອງ. ໂອ້ ແຕ່ວ່າເບິດຫຼາຍຢູ່ເນາະ. ໂດຍ ຫຼາຍເຕີບ. ເປັນປະຕູ ຂະໜາດຍັງບໍ່ໄດ້ທາສີເດ້ນີ້. ທາສີຫັ້ນຊິເຫຼື້ອມຕາໂລດ. ໂອ້ຍ ມາແຖວນີ້ມັນຊິບໍ່ໄດ້ກັ້ງໂກບຊ່ອງຊິບໍ່? ມັນເຫຼື້ອມຕາເດ້ຊ່ອງເນາະ. ໂດຍ. ເອົາບໍ່ຊ່າງແລ້ວ ງາມອີ່ຫຼີນີ້ ບານປະຕູລາວກະ. ໂດຍ. ລາຍຫຼຽວເດ້ ລະງາມ. ລຸ້ນປະຕູລຸ້ນນີ້ກໍມີ ມີຄືກັນ ມີເບິດ. ລຸ້ນນີ້ຢູ່ຮ້ານຂ້ອຍຊິຂາຍປະມານ 220,000 ຕໍ່ໃບໜຶ່ງນະ. ໂດຍ. ເອີ ແພງຢູ່ເດ້ເນາະ. ໂດຍ. ລຸ້ນທຳມະດາຫັ້ນກະ 190,000 ທີ່ວ່າອີກລາຍໜຶ່ງແມ່ນບໍ່? ໂດຍ ມັນມີຫົກຕາອີກລາຍໜຶ່ງ. ເອີ ແຕ່ວ່າໂຕນີ້ນະມັນກະຢາກແພງແດ່ ເພາະມັນເປັນລາຍດຽວເລີຍ. ໂດຍ. ບານປະຕູແບບຊີ້. ໂດຍ ລຽບ. ເອີ ແຜ່ນລຽບ. ໂດຍ. ລາຍດຽວເລີຍ ງາມ. ໂດຍ. ນີ້ລະບົບໂຕໜຶ່ງນັ້ນກະງາມຄືກັນ. ໂດຍ. ໄດ້ການຢູ່. ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີ. ເອີ ມີຢູ່ ມີປາກະປ໋ອງ ທາງລຸງໜວດເອົາມາໃຫ້. ລຸງໜວດ. ໂດຍ. ເອີ ເດ້ ຍຳປາກະປ໋ອງໄດ້ກິນມື້ແລງ. ໂດຍ. ກະແຊບຄືກັນ ເພາະວ່າເຮົາກະບໍ່ໄດ້ກິນດົນແລ້ວ ເພາະວ່າເຮົາບໍ່ມີເງິນ. ຊອຍຫົວຜັກບົວລົງ ໃບຜັກບົວເດີ. ອາດຈະຍັງ ສັບກິນແລ້ວ. ບໍ່? ໃສ່ໃນຖ້ວຍ ແລ້ວກະໃສ່ໝາກເຜັດ ແລ້ວກະເກືອມີລະ. ເຄີຍຢູ່ບໍ່ ຍຳປາກະປ໋ອງ? ເຄີຍຢູ່ ຢູ່ຮ້ານຫົວໜ້າແຕ່ກີ້ ແລ້ວນີ້ບໍ່ເຄີຍແລ້ວ. ນັ້ນແຫຼະ ຍຳປາກະປ໋ອງ หั่ນຜັກບົວຫອມລົງ ນຳໝາກນາວ ໂດຍ ໝາກພິກລົງໃສ່ ໂອ້ຍ ແຊບ. ຂ້ອຍເຄີຍເຮັດແບບນີ້ ແລ້ວກະໃສ່ອັນນັ້ນຕອກໃສ່ໄຂ່ນຳ. ມີໄຂ່ນຳພ້ອມ? ໄຂ່ ແລ້ວກະແບບເຮົາກະຊິເຮັດໝຸ່ນໄຂ່ຫັ້ນ ຊິຂົ້ວໝຸ່ນໆ ແລ້ວກະໃສ່ປາກະປ໋ອງ ແລ້ວກະພິກ ແລ້ວກະໃສ່ແບບຂອງໃສ່ຕ່າງໆຫັ້ນ ຢູ່ຮ້ານຫັ້ນກະມີ. ຕີໃສ່ກັນເລີຍບາດນີ້. ໂດຍ. ໂລຕີໃສ່ໄຂ່ ບໍ່ ໂລດ ຂົ້ວອັນນັ້ນກ່ອນ ຂົ້ວໄຂ່ ແລ້ວກະແບບເຮົາກະ ເຂົາເອີ້ນວ່າແນວໃດ ແບບເຮົາໃສ່ໄຂ່ກ່ອນນະ. ຂົ້ວໄຂ່ໃຫ້ມັນ ໂດຍ ໃຫ້ມັນສຸກກ່ອນ. ໂດຍ ແລ້ວກະໃສ່ອັນນັ້ນອີກ ແລ້ວກະໝຸ່ນໃສ່ແບບໃຫ້ມັນເປື່ອຍຈັ່ງຊີ້ນະ. ຫຼາຍຢ່າງຢູ່ເນາະ ມັນກະແຊບ ແຊບແຫຼະນັ້ນນະ. ແຊບ ເຄີຍກິນຢູ່ ຫົວໜ້າຂ້ອຍມັກກິນ. ເອີ ແຕ່ອັນນີ້ຍຳແບບບ້ານໆເຮົາເລີຍ. ຍັງບໍ່ເຄີຍ. ຜັກບົວ ຫົວຫອມ ແລະໝາກນາວ ຊອຍພິກໃສ່. ໂດຍ. ຫົວສີໄຄຫັ້ນລົງ. ໂດຍ. ແຊບຄືກັນ. ໃບມະກູດໃສ່ນຳນັ້ນ ໃຫ້ມັນຫອມ. ໂດຍ. ອີ່ຫຼີ. ເອີ ຄັກເດ້ພີ່ນ້ອງເອີຍເນາະ. ໂດຍ. ໄປ ບາດນີ້ເມືອເຮືອນນຳພຸ້ນແຫຼະ ມາເບິ່ງເຮືອນງາມພີ່ນ້ອງເອີຍ ມາເບິ່ງທີ່ດິນນຳແດ່. ເອີ ຈົນຄົນຖາມວ່າ ເອົ້າ ເຮືອນເຈົ້າບໍ່ ຫັ້ນເຫັນຄົນເອົາລົງ ຂ້ອຍບອກວ່າ ເບິ່ງຄລິບໃຫ້ຈົບກ່ອນ ຢ່າຟ້າວຕັດສິນ. ຜູ້ເພິ່ນບໍ່ຮູ້ບໍ່? ໂດຍ. ເອີ ເຫັນເຮືອນງາມຄືແນວນີ້ເນຍ ເພິ່ນຄິດແລ້ວເນາະ. ໂດຍ. ຂ້ອຍບອກວ່າ ຢ່າຟ້າວຕັດສິນ ເບິ່ງຄລິບໃຫ້ຈົບກ່ອນ. ໂດຍ. ເອີ ຊິຮູ້ດອກຕິ. ໂດຍ ວ່າມັນແມ່ນຫຼືບໍ່ແມ່ນວ່າຕິ. ໂດຍ. ພີ່ ຂອງແທ້ເນາະ. ໂດຍ ຂອງແທ້. ຂອງແທ້ແມ່ນຫຼັງນີ້. ໂດຍ. ໂອເຄ ພີ່ນ້ອງເອີຍ ຄ່ຳມືດແລ້ວເນາະ ພຸ້ນນີ້ລະ. ໂດຍ ທາງບ່າວທາງອ້າຍກໍຊິໄດ້ກັບກ່ອນບາດນີ້. ໂດຍ. ມືດແລ້ວ ຢູ່ດີມີແຮງ ດຽວ ໂດຍ ຄ່ອຍວ່າກັນ. ໂດຍ ເດີ ຂໍໃຫ້ຢູ່ດີມີແຮງເດີ. ໂດຍ ເດີນທາງປອດໄພ ຂໍໃຫ້ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ລ່ຳໆລວຍໆ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ພະເຈົ້າອວຍພອນເດີ. ສາທຸ ຄືກັນ ມື້ອື່ນຂໍໃຫ້ເປັນວັນທີ່ດີເດີ. ໂດຍ. ພາວະນາເດີ. ໂດຍ ຂ້ອຍບອກທາງລຸງເພີມບໍ ຂ້ອຍບອກທາງລຸງເພີມວ່າ ມື້ສັນວັນດີ ເຂົາບອກວ່າບໍ່ແມ່ນ ອັນນັ້ນເປັນງານແຕ່ງ. ຂ້ອຍກໍງົງເລີຍ. ບໍ່ຮູ້ນຳແດ່. ກໍຖືກແລ້ວເນາະ ເຮັດໄດ້ຊັ້ນ ມັນກໍມື້ງາມຍາມດີແລ້ວມື້ອື່ນນີ້. ໂດຍ ໂຊກໝານ ໂຊກໝານລ່ຳລວຍ. ໂດຍ. ໂອເຄ ຢູ່ດີມີແຮງ. ໂດຍ. ໄປພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ. ເຮັດຫຍັງເດ້ບາດນີ້ອີຫຼ້າເພິ່ນ ບໍ່ແມ່ນຊິຫຼິ້ນໝາກເຕັ້ນໝາກກະຍຸບມັນບໍ່ນັ້ນນະ? ໄປເຮັດເປັນໄຮ່ເປັນນານັ້ນບໍ່? ແມ່ນແຫຼະໂຕນີ້. ໂອເຄ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ລ່ຳລາແລ້ວເດີພີ່ນ້ອງ ສຳບາຍດີເດີ.